ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສະໝ່ຳອີກແລ້ວ. ຕອນນີ້ຕອນທ່ຽງເນາະ ໂດຍ ຢູ່ຕູ້ພໍ່ເຖົ້າຄູນເນາະ ມາຈອບເບິ່ງຕູ້ພໍ່ເຖົ້າຄູນ. ກາງຄືນກໍເບິ່ງໃຫ້ເພິ່ນ ລຸກເບິ່ງໃຫ້ເພິ່ນ ຫຼາຍມື້ແລ້ວ ເພິ່ນຍັງບໍ່ທັນມາ. ເບິ່ງດູແມ່ເຖົ້າເພິ່ນເຮັດຫຍັງ. ໂອ້ ສາວນ້ອຍເພິ່ນກອງພື້ນແລ້ວຮຽບຮ້ອຍ. ງຽບແທ້ ນອນບໍ່ສາວນ້ອຍ? ໂອ້ ນອນເວັນບໍ່ແມ່ເຖົ້າ? ໂອ້ ພົມຖ່ານແລ້ວຮຽບຮ້ອຍເນາະ. ຈູດແລ້ວບໍ່? ອໍ ກິນເຂົ້າທ່ຽງແລ້ວບໍ່ຊະແມ່ເຖົ້າ? ກິນແລ້ວເດ້. ກິນກັບຫຍັງ? ໂອ້ຍ ແກງຫອຍຕາຫວານນີ້. ອໍ ກິນເອົາກິນນີ້ຕາຫວານ. ສະບາຍດີແມ່ເຖົ້າ. ໂອ້ ກິນເຂົ້າແລ້ວ. ກິນເຂົ້າແລ້ວ. ຈູດຮຽບຮ້ອຍເນາະ. ຈູດແລ້ວຮຽບຮ້ອຍ. ເມືອບໍ່ມື້ແລງ ຫຼືແນວໃດ? ມື້ແລງ ຄ່ຳ ໃຜເມືອສົ່ງ? 4 ໂມງ 5 ໂມງ ທ່ານນີ້ ຍັງບໍ່ມີໃຜເມືອສົ່ງ. ອໍ ນີ້ເຮົາເມືອສົ່ງ ຄັນວ່ານະ ບໍ່ມີຄົນເມືອສົ່ງມື້ແລງ. ບອກ ເຮົາເມືອສົ່ງກໍໄດ້. ເມືອນອນພຸ້ນລະ ປະອີໜ້າຈະໄປເລີຍ. ເນາະ ຊິໄມ້ເມັດ ຊິໄມ້ເມັດອີກເລີຍ. ອໍ ຮ້ອນເອົ້າເນາະແມ່ເຖົ້າເນາະ. ມັນແດດລະ ແດດເອົ້າລະ ແດດເອົ້າລະ. ຫາກໍມາເຊໂນ ໄປຈອບເບິ່ງອັນພໍ່ເຖົ້າ. ເອົາ ມື້ພຸ້ນນີ້ລະບໍ່? ເອີ ລາວກໍຢູ່ພຸ້ນໃດ ລາວບໍ່ໄດ້ມາ ຢູ່ນຳແມ່ເຮົາຢູ່ພຸ້ນ. ຄືວ່າມື້ເທື່ອໜຶ່ງ ມາເທື່ອໜຶ່ງລະ ມາເທື່ອໜຶ່ງແລ້ວກໍເມືອອີກ ມາແລ້ວກໍເມືອອີກ ເມືອອີກ. ກິນຫຍັງ? ກິນຫອຍບໍ່? ກິນຫຍັງ? ກິນຫອຍ. ຕົ້ມບໍ່ ຫຼືອ່ອມ? ໂອ້ຍ ຕົ້ມເອົາແຕ່ຫວານ. ຍັງບໍ່ທັນໝົດເນາະ. ເມັດ ເມັດເດ້. ແມ່ນມື້ນີ້. ຄືນນີ້ກໍ ໂອ້ ເຈັບກະເພາະແລ້ວວ່າ ຊິເຂົ້າກິນຫອຍນຳບໍ່ ເຈັບກະເພາະ. ໂອ້ ຜິດເຂົ້າເບືອບໍ່? ໃສ່ເຂົ້າເບືອບໍ່? ບໍ່ນະ ຕົ້ມຕິ ຕົ້ມກິນຊື່ໆ. ນອນຫ້ອງອີປອກໄປແລ້ວ ມັນຍ່າງຕິດ ໂທໃສ່ພໍ່ເຖົ້າຄູນຍັງບໍ່ທັນມາ. ທິດສອງທິດພຸ້ນແຫຼະ ຍັງບໍ່ທັນແລ້ວເພິ່ນວ່າ. ໂທໃສ່ແລ້ວ ໂທໃສ່ວານນີ້. ຢ່າເຫິງເດີ ທິດສອງທິດ. ໄມ້ເຂົາ ໂອ້ຍ ມາໄວໄດ໋ວ່າ ໄມ້ບໍ່ທັນໄມ້ເຂົາໄດ໋. ເຂົາເອົາເມັດ ໄດ້ ໂອ້ຍ ບາງເທື່ອເຂົາຢາກຈູດ ເຂົາກໍຈູດໄດ້ເນາະ. ເຂົາຢາກໃຫ້ມັນແປນແມ່ນບໍ່ແມ່ເຖົ້າ? ຈູດເຂົາຈູດແລ້ວ. ແມ່ນລະ ມັນແຫ້ງຄືຊິໄປໄວຢູ່ດອກ ລົມນີ້. ມື້ອື່ນເດີ ຟັງເບິ່ງ ມີເມີຍບໍ່ເດີ ຊິໄປຫາອີກດອກ. ອໍ ໄປແຕ່ເຊົ້າ ມີຢູ່ຊາຍເບີເລາະໄດ້ຮອນ ຊິຄ່ອຍໄປຫັ້ນແຫຼະ. ຄ່ອຍຫາແຫຼະ ຜູ້ດຽວເນາະແມ່ເຖົ້າເນາະ. ຄ່ອຍຫາລະ ມື້ນັ້ນກໍ ໄດ້ສ່ຳໃດກໍເອົາແມ່ເຖົ້າເອີຍ. ໄດ້ສ່ຳໃດກໍເອົາ ເຈົ້າເມີຍ ທີ່ດີທ່ຽວ ໄປທັງເຊົ້າທັງແລງ. ໂດຍ. ດຽວມັນເມີຍແລ້ວ ມາ ນີ້ ໄປໃສສາວນ້ອຍ ໄປທາງໃດ? ໄປເລາະຫຼິ້ນນຳມື້ນີ້ບໍ່? ບໍ່ ໄປພຸ້ນບໍ່? ຕັດຟືນ ຕັດຟືນພຸ້ນ ໃຜມາຮັບ? ໄປນຳແມ່ບຸນຊົມ ໄປນຳ ໄປຜູ້ນີ້ ໄປນຳແມ່ບຸນຊົມ ໄປ ຕັດຟືນ ຕັດຟືນ ຟືນບັກຜູ້ນີ້ຫັ້ນແລ້ວ ອໍ ເອົາ ເພິ່ນ ໂອ້ ເພິ່ນໄດ້ແທງນ້ຳແທງຫຍັງເນາະ ມີນ້ຳໃຊ້ແລ້ວແມ່ນບໍ່ມາ? ອໍ ໄດ້ໝາກມ່ວງມາແຕ່ໃສແມ່ເຖົ້າ? ໂອ້ຍ ຈັກອີ່ຫຍັງເອົາມາແຕ່ເຮືອນຢູ່ ອໍ ແນວເອົາມາ ເປັນຫວັດນະເຊົາແລ້ວບໍ່? ໄມ່ເຊົາເລີຍ ນີ້ ຍັງບໍ່ເຊົາ ເຊົາຢູ່ ອໍ ຫາກະຈູດເຊົ້ານີ້ບໍ່ ຫຼືຈູດຫວ່າງໃດນີ້? ເຊົ້າ ຈູດເຊົ້ານີ້ ແລ້ວກໍຈູດ ຈູດແຕ່ເຊົ້າເນາະ ຈູດແຕ່ເຊົ້າ ໄດ້ 30 ສອບກໍຍັງໄຄເນາະ 30 ສອບກໍຍັງໄຄ ກາງຄືນນີ້ກະຖົມຫຼັງມັນແລ້ວລະນີ້ ອໍ ກະຖົມ ໂອ້ ມານັ່ງເຫັນນັ່ງຫຼິ້ນນຳແມ່ເຖົ້າ ຈັກໜ້ອຍກໍຊິກັບເມືອປັ່ນເຄື່ອງປັ່ນຂອງນະ ເຮົາກໍໄດ້ ຊັກເຄື່ອງຊັກຂອງ ເມຍເຮືອນອີກ. ໃບໄມ້ກໍແຫ້ງໝົດແລ້ວເນາະ ຈົນບໍ່ມີຮອດໂພດຊິຖົມໃສ່ເນາະແມ່ເຖົ້າ ບໍ່ມີແລ້ວ ບໍ່ມີແລ້ວ ເລີ່ມແລ້ວ ເລີ່ມມັນຫຼົ່ນຫຼາຍ ບໍ່ຈັກແນວຊິຫາກິນເນາະແມ່ເຖົ້າ ຈັກຊິຫາກິນ ບໍ່ຈັກ ໜໍ່ໄມ້ກໍຢາກເບິດ ເບິດແລ້ວແຫຼະ ໄມ້ກໍເບິດແລ້ວ ເບິດແລ້ວ ນອກຈາກວ່າເຂົາຈູດເນາະ ມັນຂຶ້ນໃໝ່ເນາະ ຄັນເຂົາຈູດແລ້ວມັນຂຶ້ນໃໝ່ເດ້ ມັນປົ່ງໃໝ່ ມີແນວຫາກິນແລ້ວ ຫາກິນ ຍາມຝົນກໍຍັງວ່າໄຄແດ່ເນາະ ຍາມຝົນຍັງໄຄ ມີໜໍ່ໄມ້ໜໍ່ຫຍັງພໍໄດ້ຫາກິນ ພໍໄດ້ຫາກິນ ບັດຍາມແລ້ງບັດ ຍາມຝົນບັດຈູດຖ່ານບັດຍາກເນາະແມ່ເຖົ້າ ແມ່ນ ໃໝ່ໆ ໄມ່ເຄີຍເນາະ ໃໝ່ ອັນນີ້ກໍອຶດໂພດໄປໄດ້ ຍາມນີ້ບັດ ອຶດຂອງກິນນຳຫັ້ນລະ ຫາຢູ່ຫາກິນກໍລຳບາກ ຢູ່ຫາກິນກໍລຳບາກ ນີ້ຍັງບໍ່ທັນໄດ້ກິນເຂົ້າທ່ຽງເລີຍ ຫາກໍມາ ໄປຈອບເບິ່ງພໍ່ເຖົ້າ ລາວກໍໜັກໂຕ ລາວກໍເຖົ້າແລ້ວເນາະ ໂອ້ ປົກກະຕິຢູ່ດອກ ເຖົ້າລະ ແລ້ວແຕ່ອາລົມລາວ ແມ່ນແຫຼະ ເຖົ້າລະ ແລ້ວແຕ່ອາລົມລາວຫັ້ນແຫຼະ ແຕ່ກໍມັນຊິເປັນ ຄືກໍໂຮມດອກ ເຖົ້າລະ ໂຮມມາລະ ດີໃຈມື້ນັ້ນມາ ມາກໍມາແວ່ຫຼິ້ນພໍ່ເຖົ້າຄູນ ລາວກໍຈື່ເດ້ ຂອງລາວຢູ່ ເຄີຍຢູ່ແຕ່ກີ້ ແມ່ນລະ ເຄີຍຢູ່ ເຄີຍຢູ່ນຳກັນ ຢູ່ນຳກັນແຕ່ເກົ່າເນາະ ຢູ່ນຳກັນແຕ່ເກົ່າ ລາວຮູ້ຈັກ ລາວກໍຈື່. ແມ່ເຖົ້າຄືເດັກຢູ່ນຳກັນແຕ່ເຮັດໄຮ່ເຮັດນາ ອໍ ດຳນາແລ້ວມື້ແລ້ວ ມັນໄປດຳນາຊ່ອຍເດີ ໄປ ດຳນາເຈົ້າຊູ ຕອນແລງຊິລອງສີດເປັດເບິ່ງ ຄັນໄດ້ກໍພໍໄດ້ກິນແມ່ເຖົ້າ ແມ່ນ ມັນຮ້ອນ ມັນອ້າວ ມັນຂຶ້ນຢູ່ ບໍ່ຮູ້ມັນຊິໝານຫຼືບໍ່ ແມ່ນ ຄັນໄດ້ກໍຊິແບ່ງໃຫ້ກິນ ນອນຫຼາຍກໍເມື່ອຍເນາະແມ່ເຖົ້າ ແມ່ນບໍ່? ເມື່ອຍ ເມື່ອຍໄດ້ນອນຫຼາຍ ເຮົາຍັງບໍ່ໄດ້ ຂ້ອຍນອນເວັນເດ້ ສ່ຳໃດສ່ຳໜຶ່ງບໍ່ຢາກນອນ ແມ່ເຖົ້າເພິ່ນມື້ນີ້ມັນເມື່ອຍ ເມື່ອຍເດ້ ແຮງເລີຍນອນໄດ້ມື້ນີ້ ມາແຕ່ຈູດຖ່ານ ອໍ ຢູ່ພຸ້ນກໍບໍ່ໄດ້ຊຸນອນເນາະ ບໍ່ຄ່ອຍໄດ້ນອນ ມີເວລານອນເນາະ ພໍດີ ເປັນຍ່າງຫຼິ້ນໄປນຳຜູ້ນັ້ນຜູ້ນີ້ແຫຼະເນາະ ຍ່າງຫຼິ້ນນຳລູກນຳຫຼານ ໄປເຮີຍໄອທີຫັ້ນລະ ອໍ ໄປຫຼິ້ນນຳນັ້ນ ນອນຢູ່ພໍດີ ນອນບໍ່ເອັດເລີຍເນາະ ນີ້ຜູ້ຫຼິ້ນນຳ ເຫງົາແລ້ວ ນອນແຫຼະ ນອນບໍ່ລຸກ ເບິ່ງໂທລະທັດກໍຈັກຊິເບິ່ງ ເບິ່ງໂທລະທັດແຫຼະ ເບິ່ງກໍບໍ່ຄືນຳແອ່ນ ນັ່ງແອ່ນນັ່ງລົມໃນນີ້ແຫຼະເນາະແມ່ເຖົ້າ ຄິດຮອດພໍ່ເຖົ້າກັບແມ່ເຖົ້າຢູ່ ມາພໍໄດ້ຫາປູຫາປາ ຄັນໄດ້ປູໄດ້ປາກໍພໍໄດ້ລາບສູ່ກິນນະ. ຍັງຕິດ ຍັງ 2 ຂີດ ໂອ້ຍ ມື້ຈັກໜ້ອຍກໍມາດອກ ໂອ້ຍ ມື້ຈັກໜ້ອຍເນາະ ຫຼາຍກໍຄືບໍ່ຫຼາຍ ມັນກໍເນາະ ສອງເຖົ້າເຮັດເດ້ ເມື່ອຍເຂົາກໍພັກນຳແຫຼະ. ຕາສະອອນຫອຍຫັ້ນແຫຼະເນາະ ມັນກໍເລີ່ມໝົດບໍ່ຍາມນີ້ ໃກ້ແລ້ວບໍ່ ຫຼືວ່າມີຕະຫຼອດ? ຢູ່ພາຍເຂົາ ມັນມີພາຍເນາະ ໝໍ້ພາຍໜອງຂອງມັນ ມີຕະຫຼອດປີເດ້ ຕະຫຼອດປີແຫຼະ ມີຕະຫຼອດປີ ມັນມີແຫ້ງ ບໍ່ແຫ້ງ ມີແຫ້ງກໍເດືອນ 4 ເດືອນ 5 ອໍ ປີໜ້າກໍມັນມີແຫ້ງຄັກໄປເລີຍແລ້ວ ເຂົາໄປຊ້ອນໄປງົມໄປຕຶກປາ ແຕ່ພໍໄດ້ກິນເນາະ ຢູ່ພຸ້ນເນາະ ພໍໄດ້ກິນ ມັນມີພາຍມີເຊ ມີພາຍມີເຊ ມີພາຍ ມັນແດດ ອັນນີ້ມັນແດດ ຄືຊິຫາຫຍັງນີ້ເນາະແມ່ເຖົ້າ ຢູ່ພີ້ກໍ ດຽວນີ້ໄດ້ໂຊກັນໄປວ່າອັນທີ່ລຸງ ພາຍເອົາ ໄປຢູ່ ອັນປາໄປໄດ້ ຄັນມີໂອກາດເຈົ້າກໍຈັ່ງເມືອຢາມບ້ານຢູ່ບໍ່ແມ່ເຖົ້າ? ໄປບໍ່ໄດ້ດອກແມ່ເຖົ້າ ໄປບໍ່ໄດ້ແລ້ວເນາະ ຄັນວ່າມີລົດສ່ວນໂຕຊິໄປໄດ້ຢູ່ ຄັນມີຜູ້ນັ້ນຜູ້ນີ້ພາໄປເນາະ ນັ່ງໂດຍສານນີ້ກໍໄດ້ບໍ່? ນັ່ງໂດຍສານຊິໄດ້ລະ ເຂົາກໍ ຈອດນັ້ນຈອດນີ້ດຸເນາະ ຈອດຫັ້ນຈອດນີ້ຄົນກໍຫຼາຍ ມື້ຄືຄົນເຕັມເມືອງອັດ ມາຜູ້ຂາຍເຄື່ອງເຊໂນກໍມີ ຈອດແລ້ວ ເຂົາກໍຈອດເອົາຜູ້ໂດຍສານ ລາງເທື່ອກໍມືດກໍມືດ ລາງເທື່ອກໍເຫັນເຂົາອອກຄ່ຳກໍມືດ ທີ່ໜ້າກົກຈານ ຂ້ອຍມືປີນັ້ນ ໂອ້ຍ ຈັ່ງຈະຄ່ອຍມືດດອກ ໄກ ມືດຄ່ຳມືດ ຈັກປີແລ້ວເຈົ້າບໍ່ໄດ້ເມືອບ້ານແມ່ເຖົ້າ? ນີ້ບໍ່ໄດ້ 4-5 ປີແລ້ວ 4-5 ປີແລ້ວ ໂອ້ ດົນເຕີບແລ້ວເນາະ ດົນເຕີບ 4-5 ປີ ມັນມືດແລ້ວ ໃຈ ມັນມືດ ບັດນີ້ມັນມືດນຳລົດນຳລາງຫັ້ນນະ ໂອ້ ຫາວນອນບັດນີ້ ຕົວລົມເຢັນເນາະແມ່ເຖົ້າ ລົມເຢັນ ໄປນອນໃຫ້ແມ່ເຖົ້າພັກຜ່ອນ ລົມເຢັນນີ້ ເຮັດຊິຕົ້ມໝີ່ແລ້ວເຮົາກໍໄດ້ ຕົ້ມໝີ່ໃສ່ໄຂ່ໃສ່ຜັກ ມື້ນັ້ນລູກເຕົ້າເຂົາກໍມາລົງໜອງກໍບໍ່ເຫັນໄດ້ ບໍ່ໄດ້ພໍໂຕ ບ່ວງແຫໃສ່ມອງກໍບໍ່ເຫັນໄດ້ ມີໄດ້ຫຍັງ ບໍ່ໄດ້ ມັນເລິກ ມອງບໍ່ເຖິງ ແມ່ນ ມອງບໍ່ເຖິງພື້ນ ມັນເລີຍບໍ່ໄດ້ ເລິກ ອັນນີ້ແຫຼະ ໜອງມັນເລິກຕະຫຼາດ ບໍ່ໄດ້ເລີຍ ບໍ່ມີວີ່ແວວເລີຍ ໜອງນີ້ຄື ປີແລ້ວນີ້ເດືອນ 4 ເດືອນເພັງແອວນີ້ໄດ໋ ກາງຄືນໜອງນີ້ໄດ໋ ເຂົາດູດຢູ່ບໍ່? ແມ່ ແຕ່ຄ່ອຍລົງ ເຂົາຊ້ອນເຂົາ ເດີ ມີປາ ມີຢູ່ເດ້ໜອງ ມີກະມັນບໍ່ໄດ້ ປາເກົ່າເນາະ ມັນບໍ່ໄດ້ ຢູ່ບ່ອນເຮືອນເຈົ້າເນາະ ຂຸດຂຸມແລ້ວກະເອົາຜ້າແຍງ ຜ້າດຳປົກ ແລ້ວກະເອົາດອກຈອກ ດອກຫຍັງ ແລ້ວກະລ້ຽງກະໄດ້ ໄດ້ ພໍໄດ້ກິນເນາະແມ່ເຖົ້າ ຄັນລ້ຽງແລ້ວກະປູກຕົ້ນກ້ວຍໃສ່ ໃຫ້ມັນເປັນຮົ່ມຫັ້ນນະ ພໍໄດ້ກິນ ພໍໄດ້ກິນໄດ໋ແມ່ເຖົ້າ ແຮງເບິ່ງລ້ຽງປູລ້ຽງປາໄປຊັ້ນນະ ໜອງເຮົາມັນພັດໃຫຍ່ໂພດ ມີແຕ່ທໍ່ແຫຼະ ເຂົາໃສ່ທໍ່ແມ່ນບໍ່? ໃສ່ທໍ່ແຫຼະ ອໍ ທໍ່ນັ້ນ ຫ້ອງນ້ຳມັນທໍ່ໄດ້ເຂົານັ້ນຜູ້ດຽວເຂົາທໍ່ ອໍ ເຂົາກໍຜູ້ດຽວເຂົາກໍຍັງຫຼິ້ນໆໄປ ຈັກກິລາ ອໍ ມີຈັກຫອຍ ມີຈັກປາ ປາດຸກ ປາດຸກຈະເປັນກໍຊ່ຳຫ້ອງບໍ່ຊົງນີ້ລະ ອໍ ເປັນລ້ຽງປາດຸກ ກະປູ ຫອຍ ໂດຍ ເຄດ ກໍຊື່ທໍ່ນັ້ນ ທໍ່ນັ້ນເຮັດຫຼິ້ນໆໄປ ເຮັດອາຈານໄດ້ ໂດຍ ທາງອັນປ່າມັນມີມະມ່ວງ ເປັນທາງພີ້ພັດ ເປັນຂຸດຮ່ອງ ຂຸດຮ່ອງຄືໂຮຍໄດ໋ ຂຸດຄົດໄປ ຂຸດຄົດຂຸດເຜີ ເພິ່ນມາເອົາໄຜ່ຢາງລົງ ໂອ້ ໄຜ່ຕັງນັ້ນ ແມ່ນນະ ໄຜ່ຕັງນັ້ນລົງຊື່ ໂອ້ຍ ປາຄໍໂຕຊ່ຳ ໃນປາດຸກໂຕຊ່ຳນີ້ ເບິ່ງຄືຄວາຍ ຄືຄວາຍ ເຂົາເປັນທານທີ່ນະ ເຂົາເຮັດດີ ເຂົາເປັນທານຢູ່ຫັ້ນ. ໂດຍ. ສາມສີ່ຄືນ. ເນາະ ອັນນີ້ກໍຊິໃຫ້ແມ່ເຖົ້າພັກຜ່ອນ ບ່າວຈຳໝ່ຳກໍຊິໄດ້ເມືອກິນເຂົ້າກິນນ້ຳ ກິນເຂົ້າງ່າຍໂດແມ່ເຖົ້າ. ໂດຍ ຂອບບຸນຂອບຄຸນເນາະ ປ້າວັນທີ່ຊ່ອຍຄອບຄົວບ່າວຈຳໝ່ຳຕະຫຼອດມາ ແມ່ຕູ້ຄຳ. ໂດຍ ຂໍໃຫ້ປ້າເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ ຕະຫຼອດປອດໄພ ເປັນຮົ່ມໂພໃສໃຫ້ລູກໃຫ້ຫຼານ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ຄອບຄົວແມ່ເຖົ້າຄຳ ບ່າວຈຳໝ່ຳແດ່ເດີ. ໂດຍ ກົດຕິດຕາມບ່າວຈຳໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳໝ່ຳ. ບ່າວຈຳໝ່ຳກັບແມ່ເຖົ້າກໍຊິຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ ໃຫ້ແມ່ເຖົ້າເພິ່ນພັກຜ່ອນ. ບ່າວຈຳໝ່ຳກໍຊິເມືອປັ່ນເຄື່ອງໃຫ້ສາວຫຼ້າໃຫຍ່ລູກໂຕໂນ່ເນາະ. ສະບາຍດີເດີແມ່ເຖົ້າ ສະບາຍດີ. ໂດຍ ສະບາຍດີ. ມື້ແລງເດີ ຄັນເຈົ້າຊິເມືອຈັກໂມງນະ ເຮົາຊິຍ່າງມາໃໝ່ເດີແມ່ເຖົ້າ. ເຮົາຊິມາສົ່ງ ຄັນບໍ່ມີໃຜມາສົ່ງກໍຊິມາສົ່ງແມ່ເຖົ້າມື້ແລງ. ໂດຍ ໂດຍ.